ໂຊກດີມີສ່ວນເຮັດໃຫ້ຄົນປະສົບຜົນສຳເລັດ, ແຕ່ໂຊກດີກໍຈະເຂົ້າຫາສະເພາະຄົນທີ່ມີຄວາມພະຍາຍາມເທົ່ານັ້ນ. ສະບາຍດີ, ຂ້າພະເຈົ້າ ອາເລັກ ພາມິສິດ ເຈົ້າຂອງເພຈນັກທຸລະກິດມືໃໝ່. ມື້ນີ້ເຮົາຈະມາເວົ້າເລື່ອງຂອງຄາຖາຄົນລວຍ. ໃນບ້ານເຮົາມີຄວາມເຊື່ອເລື່ອງວິຊາອາຄົມ ແລະ ມັນເປັນເລື່ອງໃກ້ໂຕຂອງຂ້າພະເຈົ້າ, ເຊິ່ງຂ້າພະເຈົ້າຈະມາເລົ່າເລື່ອງນີ້ສູ່ຟັງ. ທຸກໆມື້ຕອນຍັງນ້ອຍ, ຂ້າພະເຈົ້າຈະເຫັນໝູ່ພໍ່ແວະວຽນມາຫາ ແລະ ຖາມຫາຄາຖາ ແລະ ຂອງດີກັບພໍ່ ເພາະພໍ່ຂ້າພະເຈົ້າເປັນຄົນທີ່ສະສົມຂອງເກົ່າ, ບວກກັບພໍ່ເປັນຄົນທີ່ປະສົບຜົນສຳເລັດດ້ານການຄ້າເປັນຢ່າງສູງ. ເມື່ອໝູ່ຖາມ, ພໍ່ກໍຈະຕອບວ່າບໍ່ມີ, ແຕ່ຫຼາຍຄົນກໍຈະບໍ່ເຊື່ອ. ບາງຄົນຄິດວ່າພໍ່ເປັນຄົນຂີ້ຖີ່ວິຊາ, ບາງຄົນຄິດວ່າພໍ່ລວຍແລ້ວລືມໝູ່, ບາງຄົນເຖິງຂັ້ນກຽດກັນເລີຍກໍມີ. ສະນັ້ນ ຂ້າພະເຈົ້າຈຶ່ງອົດບໍ່ໄດ້ ແລະ ຢາກເອົາຄາຖາທີ່ພໍ່ໃຊ້ມາຫຼາຍກວ່າ 30 ປີ ແລະ ສອນຂ້າພະເຈົ້າມາເຜີຍແຜ່ໃຫ້ສັງຄົມໄດ້ຮັບຊາບ. ກ່ອນທີ່ທ່ານຈະຮັບຟັງຄາຖາ, ໃຫ້ທ່ານຕັ້ງຈິດອະທິຖານ, ຍ່ອງມືນົບ ແລະ ກ່າວຄຳວ່າສາທຸສາມຄັ້ງ. ຖ້າພ້ອມແລ້ວ, ເລີ່ມກັນເລີຍ. ຄາຖາຂໍ້ທີໜຶ່ງ, ຄວາມດຸໝັ່ນ. ຄວາມດຸໝັ່ນຄືຄວາມຕັ້ງໃຈ ແລະ ຄວາມດຸໝັ່ນຄືຄວາມພຽນ. ຫຼາຍຄົນຢາກເປັນຄົນລວຍ, ແຕ່ຕື່ນສວຍ. ແບບນີ້ຄາຖາກໍເສື່ອມກ່ອນແລ້ວ. ຄາຖາຂໍ້ທີສອງ, ຮຽນຮູ້ເພີ່ມເຕີມຢູ່ເລື້ອຍໆ. ຄາຖານີ້ເໝືອນທີ່ເຮົາເຫັນໃນຮູບເງົາ. ເມື່ອຮອດວັນສິນ, ເຮົາຈະເຂົ້າຫ້ອງພະສວດມົນ, ແຕ່ຍຸກປັດຈຸບັນ ເພື່ອບໍ່ໃຫ້ຄາຖາເສື່ອມ, ໃຫ້ທ່ານເຂົ້າຮ້ານປຶ້ມ, ຊອກປຶ້ມອ່ານເດືອນລະຫົວ ຫຼື ຊອກຄວາມຮູ້ທີ່ເປັນປະໂຫຍດຕໍ່ໂຕທ່ານເປັນປະຈຳ. ຄາຖາຂໍ້ທີສາມ, ເຮັດວຽກເກີນເວລາ. ພໍ່ຂ້າພະເຈົ້າເຮັດວຽກວັນລະ 14 ຊົ່ວໂມງ ເປັນເວລາຫຼາຍກວ່າ 20 ປີ, ອອກໄປຄ້າຂາຍແຕ່ 4 ໂມງເຊົ້າ ກັບມາ 6 ໂມງແລງ, ໄປຢຽບໝາມາຢຽບຂຽດ. ຄາຖານີ້ເຮັດໃຫ້ພໍ່ເປັນຄົນລ່ຳລວຍໃນທີ່ສຸດ. ຄາຖາຂໍ້ທີສີ່, ເບິ່ງໂອກາດໃຫ້ເປັນ. ນີ້ເປັນສິ່ງທີ່ເວົ້າງ່າຍແຕ່ເຂົ້າໃຈຍາກ, ເພາະໂອກາດທີ່ເຂົ້າມາໃນຊີວິດກໍປຽບເໝືອນດັ່ງລົມ. ອາກາດມີຢູ່ທົ່ວໄປ, ແຕ່ອາກາດທີ່ຈະກາຍເປັນລົມກໍຕ້ອງບວກກັບສະພາບແວດລ້ອມທີ່ເປັນໃຈ. ເຊັ່ນດຽວກັບໂອກາດໃນຊີວິດ, ມັນເກີດມາຈາກຄວາມພາກພຽນຂອງສາມຂໍ້ທາງເທິງ, ບວກກັບປະສົບການຊີວິດຂອງຜູ້ປະຕິບັດນຳ. ແລະ ຄາຖາຂໍ້ສຸດທ້າຍ, ຈິດອາສາ. ວຽກທີ່ໄດ້ຜົນຕອບແທນຕ່ຳ ມັກເປັນວຽກທີ່ໄດ້ມີການຮຽນຮູ້ ແລະ ພັດທະນາຕົວເອງສູງ. ຈົ່ງຮຽນຮູ້ຈາກສິ່ງອ້ອມຂ້າງ, ຊ່ວຍເຫຼືອສັງຄົມ ແລະ ອົງກອນຕາມຄວາມສາມາດຂອງຕົນ, ເພື່ອທີ່ຈະພັດທະນາຂີດຄວາມສາມາດຢູ່ສະເໝີ. ນີ້ຄືຄາຖາຫ້າຂໍ້ທີ່ພໍ່ຂ້າພະເຈົ້າປະຕິບັດຕົນແຕ່ໜຸ່ມນ້ອຍຈົນຮອດປັດຈຸບັນ. ຢ່າລືມວ່າຄວາມລວຍບໍ່ມີທາງລັດ, ຢາກລວຍຕ້ອງພາກພຽນ ແລະ ນີ້ຄືຄາຖາຄົນລວຍ. ຝາກຕິດຕາມເພຈນັກທຸລະກິດມືໃໝ່ ແລະ ບົດຄວາມດີໆກັບພວກເຮົາຕໍ່ໄປ. ຂໍຂອບໃຈ.